ຕົວມັນຈຳເປັນອີ່ຫຼີຢູ່ໃນເຮືອນຊານຂອງຊຸນ້ອງນີ້ ຊຸນ້ອງຢາກໄດ້ຫຍັງເນາະ? ເອົານ້ອງ ອັນ ເຂົ້າກິນນີ້ແຫຼະ. ເອົານ້ອງເມີກ່ອນເນາະ ນ້ອງເມີກ່ອນ. ຢາກໄດ້ເຂົ້າກິນ. ຢາກໄດ້ເຂົ້າກິນ. ຢາກໄດ້ເຂົ້າຄືກັນບໍ່ນ້ອງ ຫຼືວ່າຢາກໄດ້ຫຍັງ? ຢາກໄດ້ຜົວ. ຢາກໄດ້ຜົວ. ໂອ້ ພີ່ນ້ອງເອີຍ ຢາກໄດ້ຜົວ. ແມ່ນ. ສະແດງເຂົ້າຕົວຢູ່ເຮືອນຫັ້ນອົດກ່ອນ. ອົດກ່ອນ. ໂອ້ ເພິ່ນຢາກໄດ້ຜົວກ່ອນພຸ້ນນະ ນ້ອງສາວບາບເພິ່ນ ພີ່ນ້ອງເອີຍ. ສະແດງວ່າເຂົ້ານີ້ບໍ່ເອົາເພິ່ນນະ ຢາກໄດ້ຜົວກ່ອນເພິ່ນນະ. ເພາະວ່າ ເຂົ້າສາມາດອົດໄດ້ ແຕ່ວ່າຜົວນີ້ອົດບໍ່ໄດ້ເນາະ. ເພາະວ່າຊ່ວງນີ້ອາກາດໜາວເນາະນ້ອງເນາະ ອາກາດໜາວ ຫາຄູ່ກອດເດີພີ່ນ້ອງເອີຍ. ພີ່ນ້ອງ ນ້ອງເວົ້າອີ່ຫຼີບໍ່ ຫຼືເວົ້າຫຼິ້ນ? ບໍ່ ເວົ້າອີ່ຫຼີ ເວົ້າອີ່ຫຼີ ເວົ້າຈາກໃຈເນາະນ້ອງເນາະ ກໍຄືຢາກໄດ້ຜົວ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເນາະ ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າຫັ້ນລະພີ່ນ້ອງ. ມື້ນີ້ບ່າວຜູ້ໄທຊິພາ FC ມາຫາສາວຊົນເຜົ່າມັງກອງພີ່ນ້ອງເອີຍເນາະ ນ້ອງສາວເມີພີ່ນ້ອງເອີຍເນາະ. ເພາະວ່າຄັ້ງແລກທີ່ບ່າວຜູ້ໄທໄດ້ມາເນາະ ເພາະວ່າເຫັນທີມງານເຮົາມາຖ່າຍເນາະ ທັງບ່າວໄກ່ກັບບ່າວໂກຍເພິ່ນມາຖ່າຍຄັ້ງແລກພີ່ນ້ອງ ກະບ່າວຜູ້ໄທກະມານຳບ່າວໄກ່ເພິ່ນພີ່ນ້ອງເອີຍເນາະ. ເປັນຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງ. ຕອນນີ້ກະຢູ່ທີ່ບ້ານຂອງນ້ອງສາວເມີແລ້ວພີ່ນ້ອງເອີຍເນາະ. ອັນນີ້ເປັນເຮືອນໃຫຍ່ເພິ່ນເນາະ ອັນນີ້ຈະເປັນເຮືອນຄົວຂອງເພິ່ນພີ່ນ້ອງເອີຍ. ແຕ່ວ່າຕອນນີ້ນ້ອງເພິ່ນຍັງຢູ່ເທິງເຮືອນພຸ້ນລະພີ່ນ້ອງ. ເປັນຈັ່ງໃດກະລໍຖ້າຕິດຕາມຮັບຊົມນຳກັນພີ່ນ້ອງ ຊິມາຖາມຂ່າວໆວ່ານ້ອງຍັງໂສດບໍ່ເນາະພີ່ນ້ອງເນາະ. ພີ່ນ້ອງເອີຍ ນ້ອງສາວເມີເພິ່ນຫາກະເຫັນພີ່ນ້ອງ ເພິ່ນຕາກເຂົ້າຢູ່ພີ່ນ້ອງ. ຍັງຕາກເຂົ້າບໍ່ນີ້ນ້ອງເມີ? ເຂົ້າໄຮ່ບໍ່ນ້ອງ? ຈະເປັນແມ່ເພິ່ນ ຄືຊິແມ່ນແມ່ເພິ່ນລະພີ່ນ້ອງ. ແມ່ເຖົ້າ ແມ່ເຖົ້າ ແມ່ເຖົ້າ. ໂອ້ ໄດ້ຈັກສອບແມ່ ເຂົ້າໄຮ່ນະ? ໄດ້ຈັກສອບປີນີ້ນະ? ຈັກ ຫ້າສອບ. ຫ້າສອບ. ໂອ້ ເຂົ້າໄຮ່ນະຫ້າສອບ. ໂອ້ ຊິກຸ້ມກິນບໍ່ນະຫ້າສອບນະ? ຍັງບໍ່ກຸ້ມບໍ່? ບໍ່ກຸ້ມນະຫ້າສອບ. ອໍ ນາບໍ່ມີບໍ່ນາ? ອໍ ບໍ່ໄດ້ເຮັດນາເນາະ ເຮັດແຕ່ໄຮ່. ແດດກຳລັງອອກພີ່ນ້ອງເອີຍ ຕາກເຂົ້າຕາກນ້ຳ. ຈັກຄົນນ້ອງເມີຢູ່ເຮືອນນ້ອງນີ້? ຫົກ ຫົກຄົນ. ໂອ້ ໂອ້ ຕາກເຂົ້າເລີຍພີ່ນ້ອງເອີຍ. ວ່າຊິຂຶ້ນໄປຫານ້ອງຢູ່ເທິງເຮືອນ ແຕ່ວ່າເຫັນນ້ອງເພິ່ນຫາມເຂົ້າລົງມາຕາກເຂົ້າພີ່ນ້ອງ. ກ່ອນຊິໄປຕຳກະເຂົາເຈົ້າຕ້ອງຕາກກ່ອນພີ່ນ້ອງເອີຍ ຕາກໃຫ້ມັນແຫ້ງກ່ອນ. ໃຫ້ມັນແຫ້ງ ມັນອັນນີ້ດີເນາະ. ແມ່ນ. ຄັນມັນບໍ່ແຫ້ງນີ້ຕຳຍາກບໍ່? ຕຳມັນຍາກບໍ່ເນາະ? ມັນໝຸ່ນບໍ່? ຄືຊິແມ່ນນີ້ແຫຼະ ປະມານ. ອໍ ຕ້ອງຕາກໃຫ້ມັນແຫ້ງ. ຊິນ້ອງຕຳເອົາຕິນ້ອງເມີ? ບໍ່ໄດ້ສີບໍ່? ຄິດວ່າສີເອົານຳ. ໂອ້ ອາກາດກະຮ້ອນມື້ນີ້ພີ່ນ້ອງ ແດດອອກ. ເຮັດ ໂຕ ພີ່ນ້ອງເອີຍ ຕອນນີ້ກະທາງທີມງານກະໄດ້ຂຶ້ນມາຢູ່ເທິງເຮືອນຂອງນ້ອງສາວ ສາວຫຍັງ? ສາວເມີ. ສາວເມີເນາະ. ເບື້ອງນີ້ສາວເມີ. ສາວເມີ. ນ້ອງເດ້ ສາວຫຍັງ? ນ້ອງຊື່ຫຍັງ ເກາະ? ຊື່ຫຍັງຜູ້ນີ້? ຮະ? ອາບາບ. ຮະ? ອາບາບ. ນ້ອງສາວອາບາບ. ອາບາບ. ໂອ້ ໂຕ ມີແຕ່ສາວເສື້ອແດງພີ່ນ້ອງ. ສາວເສື້ອແດງເນາະ ສາວໃສ່ເສື້ອແດງນີ້ມີແຕ່ຜູ້ງາມໆເນາະ ສາວໃສ່ເສື້ອແດງ. ບ້ານນ້ອງຜູ້ສາວງາມຫຼາຍ ບ້ານນ້ອງເນາະ. ເບິດແລ້ວບໍ່ຜູ້ສາວ ຍັງຫຼາຍບໍ່? ຍັງ. ຍັງຫຼາຍ. ໄດ້ບໍ່ 10 ຄົນ? ຍັງໄດ້ບໍ່ 10 ຄົນ? ຮອດບໍ່? ກວ່າ 10 ຄົນ. ກວ່າ 10 ຄົນ. ເຮືອນນ້ອງອາບາບນີ້ ທາງໃດເຮືອນນ້ອງນະ? ໄກບໍ່? ບໍ່ໄດ້ໄກປານໃດເດ້. ບໍ່ໄດ້ໄກເນາະ. ລ້ຽວໆໄປນີ້ບໍ່? ແມ່ນ. ຊິນ້ອງເວົ້າຊິດັງໆ ຫູອ້າຍບໍ່ຢາກໄດ້ຍິນປານໃດ. ຈຸມອ້າຍຫູໜວກ. ຊິອ້າຍຫູອ້າຍບໍ່ໄດ້ຍິນປານໃດ. ຈັກປີແລ້ວນ້ອງອາບາບ? 17 ປີ. 17 ປີ. ນ້ອງເມີນີ້ເທົ່າໃດ 20 ບໍ່? 19 ປີ. 19 ກັບ 17 ພີ່ນ້ອງເອີຍ. ຖືວ່າຜ່ານເກນເນາະ. ແມ່ນ ເຄີຍລົມຜູ້ບ່າວແລ້ວບໍ່ຊິນ້ອງ? ເຄີຍມີຜູ້ບ່າວແລ້ວບໍ່? ບໍ່ມີ. ບໍ່ມີ ແມ່ນບໍ່? ສາວເມີເດ້ຊະ ມີບໍ່ຜູ້ບ່າວໃນຕອນນີ້? ບໍ່ມີ. ບໍ່ມີຕອນນີ້. ບໍ່ມີບໍ່? FC ບໍ່ໄດ້ແຊັດຫາບໍ່? ແຊັດຫາຢູ່ ແຕ່ວ່າບໍ່ແຊັດຫາ. ອໍ FC ຄົນໄທບໍ່? ຜູ້ໜຶ່ງວ່າຊິໄປຫາຢູ່ນີ້ ລາວເວົ້າ. ຜູ້ໃດ? ລາວເວົ້າວ່າບໍ່ເຄີຍແຊັດຫາເຈົ້າ. ຜູ້ໃດຢູ່ໃນຮູບໂປຣໄຟລ໌ສັກລາຍນັ້ນບໍ່? ບໍ່ຈັກ. FC ວ່າຊິມາຫາ. ລາວວ່າຊິມາຫາ ມື້ໃດລາວວ່າ? ເດືອນ 12 ນີ້ແຫຼະ. ທ້າຍປີນີ້ເນາະ. ທ້າຍປີ. ເອົາ ບັດນ້ອງວ່າຊິໄປເຮັດວຽກນັ້ນ ເດືອນໃດຊະ? ຈັກແລ້ວ ຍັງບໍ່ຮູ້. ໂອ້ ຊິໄປເຮັດວຽກຢູ່ໃສ? ສະຫວັນ. ເປັນຊາວສະຫວັນ. ບາງເທື່ອກໍຢູ່ເມືອງນີ້ແຫຼະ ຢາກໄປສະຫວັນ. ອໍ ໄປຂາຍເຄື່ອງຢູ່ເມືອງບໍ່? ຂາຍເຄື່ອງຢູ່ເມືອງນີ້ກໍໄດ້ແຫຼະ ຄັນແນມດຸ. ບໍ່ໄດ້ໄປໄກ. ເດືອນຈັກເດືອນເທົ່າໃດເຂົາຈ້າງກັນ? ເດືອນເທົ່າໃດເຂົາຈ້າງຢູ່ເມືອງນີ້? ຊິນ້ອງເຄີຍ ພໍຮູ້ບໍ່? ລ້ານ 8 ລ້ານ 9. ເນາະ ລ້ານ 8 ລ້ານ 9 ກໍດີກວ່າໄດ້ໄປພຸ້ນ. ມັນຢູ່ໄກເນາະ. 2 ລ້ານ 2 ລ້ານເຂົາເຈົ້າເສຍ 3 ລ້ານກໍຊິບໍ່ຈັກຄ່າຫ້ອງຄ່າຫຍັງ. ຄ່າຫ້ອງຄ່າຫຍັງອີກເດ້. ດີກວ່າເຮັດຢູ່ນີ້. ຄ່ຳມາກໍໄດ້ຢູ່ເຮືອນຢູ່ຊານ ຊ່ວຍວຽກພໍ່ແມ່. ນ້ອງສາວບ້ານເຄີຍບໍ່ໄປຂາຍເຄື່ອງຢູ່ເມືອງ ເຄີຍບໍ່? ບໍ່ໄດ້ໄປຂາຍ. ບໍ່ເຄີຍ. ນ້ອງໄປເຮັດວຽກໄດ້ເຄີຍບໍ່? ໄປເຮັດວຽກຢູ່ສະຫວັນເຄີຍໄປບໍ່? ຍັງບໍ່ເຄີຍ. ເຄີຍແຕ່ ບ້ານ. ຢູ່ແຕ່ບ້ານເລີຍ. ມື້ຄືນນີ້ລົມຜູ້ບ່າວບໍ່ຈັກຈຸນ້ອງ? ບໍ່ໄດ້ລົມຜູ້ບ່າວບໍ່ຄືນ? ບໍ່ມີບໍ່? ບໍ່ມີບໍ່ຜູ້ບ່າວມາຫຼິ້ນນຳ? ຄົນແຊັດກໍບໍ່ມີ. ບໍ່ ໂອ້ຍ ແຊັດວ່າງ ໃຈກໍວ່າງ ສະແດງວ່າເນາະ. ຕໍ່ໄປຊິມີ FC ແຊັດຫາ ບ່າວໄທເພິ່ນຊິແຊັດຫາເດ້ ແຊັດຫາໄດ້ຢູ່ຕິ? ພີ່ນ້ອງ. ໂອ້ ສະແດງວ່າມີຢູ່ເນາະ ນ້ອງເມືອວ່າລາວແຊັດຫານັ້ນ ເພິ່ນວ່າຊິມາທ່ຽວ ມາຫາ ມາຫຼິ້ນບໍ່? ບໍ່ແມ່ນ ບໍ່ແມ່ນເພິ່ນຊິມາຢູ່ເລີຍໄປຈັກ. ເພິ່ນບອກອ້າຍກ່ອນຈຶ່ງມາ ລາວບໍ່ກ້າຄືກັນ. ນັ້ນແຫຼະວ່າ ບໍ່ ຄັນນີ້ແທ້ກໍໃຫ້ລາວແຊັດຫາຊຸມອ້າຍກ່ອນ. ແມ່ນ ລາວບອກ ກະຊຸມອ້າຍກໍພາມານັ້ນນີ້ ຄັນເຂົາມາແຕ່ ລາວມາແຕ່ລາວນະເນາະ ຍາກ ຍາກເນາະ ຍາກ ບ້ານກອງຫຼອກກອງຫຼອນແຫຼະ ຄືແບບຄລິບກ່ອນນີ້ ບ່າວໄທ. ແມ່ນ. ຄລິບຢູ່ບ້ານສາວຫຍັງ ນ້ອງແສດນະ. ບາງຄົນມັນບໍ່ເຂົ້າໃຈວ່າ ໂອ້ຍ ວ່າບໍ່ຢາກຕ້ອນຮັບຈັ່ງຊັ້ນຊີ້ ບໍ່ແມ່ນເນາະ ຄືເຂົາເຈົ້າມາເອງນະ ມັນຢາກອັນນັ້ນເດ້ພີ່ນ້ອງເອີຍ. ຢາກຍາກ ວ່າບໍ່ແມ່ນວ່າເຮົາບໍ່ໃຫ້ມາ. ຖ້າວ່າມີໄກນຳທາງໄປແລ້ວໂອເຄ. ຢ້ານແບບກຸ່ມບ້ານບໍ່ ຫຼືວ່ານາຍບ້ານເຂົາແບບ ຫຍັງເຂົາເອີ້ນນະ ໄຖເອົາເງິນເນາະ. ແມ່ນໆ. ນັ້ນແຫຼະພີ່ນ້ອງ ເຮົາກໍເລີຍເວົ້າເພື່ອເມຍນັ້ນນະ. ຍັງໂສດເບິດສອງສາວພີ່ນ້ອງ ສາວມັງກອງ. ນ້ອງນອນຢູ່ໃສນ້ອງ? ນອນເຮືອນ. ເຮືອນໃຫຍ່ນີ້ບໍ່? ນ້ອງບໍ່ໄດ້ນອນເຮືອນໝູ່ບໍ່? ນ້ອງກໍນອນເຮືອນໝູ່ ນອນເຮືອນເອງ. ນອນເຮືອນເອງ. ບັດເຮືອນຕົວນີ້ຜູ້ໃດນອນຢູ່ນີ້ເຮືອນ? ບໍ່ມີ. ບໍ່ມີ. ເຮືອນນ້ອຍນີ້ບໍ່ມີບໍ່? ແຕ່ເກົ່າເຂົານອນຢູ່. ເອົ້າ ບັດລົມຜູ້ບ່າວ ຜູ້ບ່າວຂຶ້ນມາລົມນີ້ຊະ ຂຶ້ນໄປລົມຢູ່ເຮືອນໃຫຍ່ເລີຍ. ບໍ່ໄດ້ແຊັດຫາ. ແຊັດຫາແລ້ວອອກໄປຢູ່ທາງ. ແຊັດຫາແລ້ວອອກໄປຫາ. ບໍ່. ເອົ້າ ເອົ້າ ບັດຜູ້ບ່າວມານີ້ຊະ ບໍ່ໄດ້ລົມບໍ່ຢູ່ເຮືອນ? ລົມຢູ່ຕາລາງ. ຢູ່ຕາລາງ. ປິດໄຟມືດໆອີກ. ປິດໄຟພ້ອມອີກແມ່ນບໍ່? ບໍ່ໄດ້ປິດໄຟ. ສ່ວນຫຼາຍບ້ານນ້ອງສະແດງວ່າບໍ່ໄດ້ຂຶ້ນລົມໃນຫ້ອງໃນເຮືອນເນາະ ສ່ວນຫຼາຍລົມຢູ່ຕາລາງ. ບາງຄົນເຮືອນໃຜ. ບາງຄົນບາງເຮືອນກໍລົມຢູ່ໃນຫ້ອງກັນເລີຍກໍໄດ້ແມ່ນບໍ່? ແມ່ນ. ເຮືອນຂ້ອຍບໍ່ໄດ້. ເຮືອນເຈົ້າບໍ່ໄດ້. ເກີນ 10 ໂມງບໍ່ໄດ້. ສົມມຸດວ່າ 7 8 ໂມງບໍ່ ລົມຜູ້ບ່າວ ໃຫ້ເຂົາເມືອໂລດ. ອໍ ບໍ່ເມືອກໍລົມຢູ່ຕາລາງເອົາ. ລົມຢູ່ຕາລາງ ຄະລຳຢູ່. ແບບນັ້ນ ເປັນບາງເຮືອນພີ່ນ້ອງ ອັນນີ້ກໍແມ່ນ ຮີດສຸຂ້ອຍເດ້. ແມ່ນໆໆ ທາງເຜົ່າມັງກອງຄືກັນ ແຕ່ ມັນບໍ່ຄືກັນ ມັນບໍ່ຄືກັນ. ແຕ່ລະບ້ານນະກໍ ແຕ່ລະເຮືອນກໍບໍ່ຄືກັນໄດ໋ ບ່າວໄທ. ແມ່ນ. ເຂົາເຈົ້າຊິມີຖືຮີດຕ່າງກັນພີ່ນ້ອງເອີຍ. ນັ້ນແຫຼະ ຈັ່ງວ່າໄປບ່ອນໃດກໍໃຫ້ຖາມເບິ່ງກ່ອນເນາະ. ຄືວ່ານ້ອງໄປນຳໝູ່ນ້ອງ ຄືວ່າຜູ້ໃດກໍອອກວຽກອອກສວນອອກຫຍັງ ເຂົາເຈົ້າເຮັດຫຍັງນ້ອງຢູ່? ໃຜ? ໝູ່ນ້ອງ. ຕອນນັ້ນເຂົາເຈົ້າເຮັດຫຍັງອອກສວນນະ? ເຮັດຫຍັງ? ກົນມັນບໍ່? ກົນມັນ. ກົນມັນ. ເຂົາໄປຮັບຈ້າງເບິດ. ອໍ ມື້ເທົ່າໃດນ້ອງເຂົາຈ້າງ? ແສນໜຶ່ງ. ແສນໜຶ່ງ. ນ້ອງເຄີຍຢູ່ບໍ່ ນ້ອງອາບາບເຄີຍບໍ່ໄປກົນມັນຮັບຈ້າງນະ ເຄີຍບໍ່? ເຄີຍ. ມື້ລະແສນເນາະ. ຊຸມນ້ອງໄປກົນຫຼືໄປຂຸດນ້ຳ? ຂຸດ. ໄປຂຸດຊື່ໆບໍ່? ຢ້ານວ່າໄປງັດມັນບໍ່ແມ່ນບໍ່? ໄປງັດ ງັດ ງັດທັງງັດເນາະ. ເພາະວ່າກໍອາໄສຮັບຈ້າງແບບນັ້ນແຫຼະພີ່ນ້ອງ ບໍ່ວ່າແຕ່ເປັນຜູ້ສາວ ຫຼືວ່າເປັນຜູ້ບ່າວເນາະ. ແມ່ນ ເຂົາເຈົ້າກໍໄປອາໄສງັດມັນ ຫຼືວ່າຈ້າງອີ່ຫຍັງເອີ້ນວ່າ ຈ້າງແຖວບ້ານນີ້ນະ ເຂົາເຈົ້າຈ້າງກັນມື້ໜຶ່ງວັນລະແສນພີ່ນ້ອງ ຫຼືວ່າປະມານ 80 ບາດ 90 ບາດນີ້ແຫຼະ. ເພາະວ່າເຂົາເຈົ້າແບບບໍ່ມີບ່ອນຮັບຈ້າງເນາະ ບໍ່ມີບ່ອນຫາເງິນພີ່ນ້ອງເອີຍ ກໍເລີຍໄດ້ແຕ່ຫາຮັບຈ້າງອັນກົນມັນ ຫຼືວ່າເສຍຫຍ້າຖາງໄຮ່ເນາະ ແມ່ນບໍ່? ຮັບຈ້າງໄປແບບນັ້ນເອົາພີ່ນ້ອງເອີຍ ເອົາແບບສູ້ຊີວິດແຮງເດ້. ເບິດມື້ເດ້ເນາະ ເບິດມື້ບໍ່? ເບິດມື້ໄດ້ແສນໜຶ່ງເນາະ. ແຕ່ 8 ໂມງບໍ່? 7 ໂມງບໍ່ 8 ໂມງແລ້ວ. 7 ໂມງ 8 ໂມງ ຮອດຈັກໂມງ? 4 ໂມງ 5 ໂມງ. ອໍ ພີ່ນ້ອງ ເບິດມື້ພີ່ນ້ອງເອີຍ ກໍປະມານໄດ້ຢູ່ປະມານ 150 ບາດ. ເຂົ້ານີ້ເຂົ້າເອງບໍ່ ທີ່ເຮົາກິນ? ເຂົ້າເອງ. ເອີ ອາຫານເຂົາເຈົ້າເນາະ. ສ່ວນຫຼາຍອາຫານຫຍັງເຂົາ ປາຊີ້ນບໍ່? ຊ່ວງນີ້ຂ້ອຍບໍ່ໄດ້ເຄີຍໄປເລີຍ ປີນີ້ບໍ່ໄດ້ໄປ. ແຕ່ຜ່ານມານ້ອງໄປ ສ່ວນຫຼາຍເຂົາອາຫານຫຍັງລ້ຽງກັນນະ? ບາງເທື່ອກໍປາ. ເອີ ປານິນເຮັດລາບ. ພີ່ນ້ອງເອີຍ ຢ້ານວ່າໄປເພິ່ນກໍໄດ້ກິນໜໍ່ໄມ້ຄືເກົ່າ ໂອ້ຍ ບໍ່ຢາກຄັກປານໃດເດ້ ໜໍ່ໄມ້ໃນປ່າ. ໂຕ ພີ່ນ້ອງ ຊຸນ້ອງຍັງໂສດເບິດຕິ? ໂສດ. ບໍ່? ໂສດ. ຍັງໂສດເບິດ. ຫຼິ້ນເຟສເບິດບໍ່ນີ້? ມີຊ່ອງທາງຕິດຕໍ່ໃຫ້ເບິດເນາະ ມີບໍ່? ຫຼິ້ນເຟສນະ ຊື່ເຟສແນວໃດກໍ ຊື່ເຟສນ້ອງ? ຊື່ເຟສນ້ອງ ຊື່ແບບຊື່ຂ້ອຍນີ້ແຫຼະ. ເຟສນ້ອງ ເອີ ເຟສນ້ອງບາບ ອາບາບ ນ້ອງບາບ ບາບມາ ນ້ອງບາບ ນ້ອງບາບບໍ່? ນ້ອງບາບເນາະ ນ້ອງບາບ ພາສາລາວບໍ່ ຫຼືໄທ? ພາສາໄທ. ເອີ ນ້ອງບາບ ພາສາໄທ ບາບ ນ້ອງບາບພາສາໄທ ແລ້ວກະ ຄຸນໂທດ ແລ້ວກະນ້ອງສາວເມີ ພີ່ນ້ອງເອີຍ ເຟສນ້ອງເມີນີ້ ນ້ອງເມີບໍ່? ນ້ອງເມີ ນ້ອງເມີເນາະ ແມ່ນແຫຼະ ນ້ອງເມີຕົວໄທ ພີ່ນ້ອງເອີຍ. ວ່າ FC ເພິ່ນກະຄົ້ນຫາເຫັນນະ ບາງຄົນກະຄົ້ນຫາບໍ່ເຫັນຫັ້ນນະ. ຖ້າຜູ້ໃດຢາກຕິດຕໍ່ນ້ອງກະສາມາດຄົ້ນຫານ້ອງໄດ້ ພີ່ນ້ອງເອີຍ ກະທັກຫານ້ອງເນາະ ພີ່ນ້ອງ. ບ້ານຊຸມນ້ອງນີ້ຄ່າດອງແພງບໍ່? ບໍ່ໄດ້ແພງເນາະ. ບໍ່ແພງ 5 ລ້ານ 10 ລ້ານ. ຄ່າດອງປະມານເທົ່າໃດນ້ອງ? ຄ່າດອງນ້ອງ ເອົານ້ອງເມີກ່ອນ ຄ່າດອງເທົ່າໃດນ້ອງ? ຈັກລ້ານ? ເຮັດມືກ່ອນ. ຍັງບໍ່ຮູ້ຊ້ຳ ຄ່າດອງປະມານເທົ່າໃດ ຄ່າດອງນ້ອງນະ? ເອົາແບບອັນ ເຈົ້າເຄີຍເອົາກັນ ແບບຄ່າດອງຢູ່ໝູ່ບ້ານນະ ປະມານເທົ່າໃດນ້ອງ? ເຂົາເຈົ້າເຄີຍເອົານະ ເຄີຍແຕ່ງກັນ ເທົ່າໃດ? ໄດ້ບໍ່ 10 ລ້ານ? ບາງຄົນກໍ 10 ລ້ານແລ້ວ. ອໍ ແຕ່ງເມືອນະ 10 ລ້ານເນາະ. 10 ລ້ານ ເປັນບາງຄົນຄືກັນ. ເອີ ນ້ອງ ແພງສຸດເທົ່າໃດ? ແພງສຸດຢູ່ນີ້ ຕາມນ້ອງເຄີຍເຫັນ ຮອດບໍ່ 20 ລ້ານ? ຮອດບໍ່ 20 ລ້ານຄ່າດອງ? ຮອດຢູ່. ຮອດ. ບ້ານນ້ອງ ແພງສຸດ 20 ລ້ານ. ບ້ານນ້ອງໄດ້ຊິເອົາແພງຢູ່ບໍ່ນ້ອງ? ເອົາປະມານເທົ່າໃດຄ່າດອງນ້ອງ? ບໍ່ເອົາແພງ. ເອົາເທົ່າໃດນ້ອງ? ນ້ອງຊິເອົາປະມານເທົ່າໃດ? 10 ລ້ານ. 10 ລ້ານກໍພໍເນາະ. ເອີ ພີ່ນ້ອງເອີຍ 10 ລ້ານກໍພໍ ຂໍແຕ່ວ່າຮັກແທ້ເນາະນ້ອງ. ນ້ອງເມີຄ່າດອງ 10 ລ້ານ ພີ່ນ້ອງ. ຄ່າດອງ 10 ລ້ານ. ນ້ອງບາບໄດ້ຊະ ຄ່າດອງ ນ້ອງບາບເທົ່າໃດ? ປະມານເທົ່າໃດນ້ອງ? 5 ລ້ານບໍ່ ຫຼື 10 ລ້ານ? ເອົາ 10 ລ້ານພໍດີບໍ່ນ້ອງ? ເທົ່າໃດນ້ອງຊິເອົາ? 15. 15 ລ້ານຢູ່ ພີ່ນ້ອງເອີຍ 15 ລ້ານ ພີ່ນ້ອງ ພີ່ນ້ອງ. ຄ່າດອງ 15 ລ້ານ ຄ່າດອງນ້ອງສາວເມີແມ່ນ 10 ລ້ານ ພີ່ນ້ອງ. ຄືຖືກແທ້ເນາະ ຂອງໄທເນາະ. ຖ້າວ່າລວມໆກັນແລ້ວກໍ 25 ລ້ານ. ແຕ່ງເມືອເຮືອນເບິດແລ້ວວ່າ 10 ລ້ານ 15 ລ້ານນີ້ເນາະ. ແຕ່ງເມືອເຮືອນຜົວເບິດເນາະ. ແມ່ນບໍ່? ຄືແບບເຂົາວ່ານ້ອງເມີ ແບບລັກສະນະແບບແຕ່ງສູ່ນະ ບໍ່ໄດ້ເສຍຈັກກີບບໍ່? ຫຼືເສຍແຕ່ຄ່າຮີດແລ້ວກໍພໍບໍ່? ເສຍແຕ່ຄ່າຮີດ. ເສຍຄ່າຮີດ. ເອີ ງົວຕົວໜຶ່ງແລ້ວ. ບາງຄົນວ່າແບ້ ບໍ່ມີງົວ. ຄັນບໍ່ມີງົວກໍເອົາແບ້ຕົວໜຶ່ງ ແລ້ວກໍແລ້ວແຕ່ງສູ່ພີ່ນ້ອງ. ກໍລະນີແຕ່ງສູ່ ຄັນແຕ່ງເມືອນີ້ຄ່າດອງ 10 ລ້ານກີບພີ່ນ້ອງ. ປາດໂທ້ ຄ່າດອງກໍສະແດງວ່າຖືກ ບໍ່ແພງປານໃດເນາະ. ຖືກ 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 ພີ່ນ້ອງເອີຍ ໝື່ນກວ່າ ສົມມຸດ ກວ່າບາດ. ສົມມຸດວ່າມີ FC ເພິ່ນຄິດແບບວ່າ ຫຼືວ່າຜູ້ບ່າວເນາະ ຜູ້ບ່າວໜຸ່ມໂສດ ເພິ່ນວ່າຢາກແຕ່ງເອົາເບິດສອງຄົນເລີຍໄດ້ບໍ່? ຜົວຄົນດຽວເອົານຳກັນໄດ້ບໍ່? ບໍ່ໄດ້. ຮະ? ບໍ່ໄດ້. ບໍ່ໄດ້ບໍ່? ບໍ່ໄດ້ເນາະ. ຜິດກັນ. ຢ້ານຜິດກັນບໍ່? ຢ້ານຜິດກັນ. ໃຜຊິຜິດໃຜເອົາ? ອໍ ຊຸມນ້ອງສອງຄົນຊິຜິດກັນບໍ່? ຜິດກັນໄດ້ເນາະ. ເປັນຫຍັງສາເຫດ ຍ້ອນມັນຈະຜິດກັນເນາະ? ຢ້ານແບ່ງວຽກບໍ່ໄດ້ບໍ່? ຢ້ານແບ່ງວຽກບໍ່ໄດ້ບໍ່ນ້ອງ? ເຮັດແນວໃດ? ເມຍສອງຄົນ ຜົວຄົນດຽວ ຜິດກັນເນາະ. ຜິດກັນ. ເອີ ຜິດເນາະ. ເອົ້າ ຄືເຂົາເຈົ້າຍັງເອົາຢູ່ເນາະ. ເຂົາເຈົ້າເຫັນຫຼາຍຢູ່ແລ້ວ ເຂົາເອົາກັນແຕ່ເມຍສອງ. ເຂົາເຈົ້າຄືຍັງເອົາຢູ່ ເນາະ. ແຕ່ຊຸມນ້ອງຢ້ານຊຸມນ້ອງຜິດກັນເອງ. ຢ້ານ ເປັນຢ້ານຫຍັງນ້ອງ? ຢ້ານແນວໃດ? ຢ້ານ ແບ່ງວຽກບໍ່ໄດ້ບໍ່? ຢ້ານເພິ່ນເຮັດວຽກບໍ່ເບິດບໍ່? ຜິດກັນເລື່ອງວຽກເລື່ອງງານ. ຢ້ານວ່າຈັກໜ້ອຍໄປຢູ່ນຳຜູ້ນີ້ຫຼາຍ ໄປຢູ່ນຳຜູ້ນີ້ໜ້ອຍຈັ່ງຊີ້ລະຜິດກັນບໍ່ ຫຼືຈັ່ງໃດ? ຄືຊິແມ່ນແບບນັ້ນແລ້ວ. ອໍ ຢ້ານວຽກບໍ່ທົ່ວເຖິງ. ຢ້ານແບ່ງວຽກບໍ່ທົ່ວເຖິງ ພີ່ນ້ອງເອີຍ. ກໍແມ່ນນະພີ່ນ້ອງ ບາງຄົນກະ ສ່ວນໜ້ອຍກະຊິຮັບໄດ້ເນາະ ນ້ອງເມືອເນາະ ທີ່ວ່າເມຍສອງ ຄັນບໍ່ວ່າ ຄັນກໍລະນີພີ່ກັບນ້ອງ ຫຼືເອື້ອຍກັບນ້ອງນີ້ຄືຊິໄດ້ເນາະ ເຂົາເຈົ້າຮັກແພງກັນ ອັນນີ້ ຊຸມນ້ອງນີ້ເປັນໝູ່ກັນຕິ? ເປັນໝູ່ກັນ ແຕ່ວ່າບໍ່ສາມາດເອົາຜົວຄົນດຽວກັນໄດ້ ພີ່ນ້ອງເອີຍ. ແຕ່ວ່າຄ່າດອງນີ້ເພິ່ນຈຳແນກໃຫ້ເບິດແລ້ວ ຜູ້ລະ 10 ຜູ້ລະ 15 ມັກນຳເບີໃດກະຈັດໄປ ຜູ້ນີ້ນຳເບີ 1 ຜູ້ນີ້ນຳເບີ 2 ຈັດເອົາໄປ ພີ່ນ້ອງ. ຄ່າດອງນ້ອງເມີ 10 ລ້ານ. ແມ່ນ. ນ້ອງບາບ 15 ລ້ານ ສະເພາະແຕ່ງເມືອໄດ້ ບ່າວຜູ້ໄທ ຄັນວ່າມາຢູ່ສູ່ນີ້ບໍ່ໄດ້ເສຍຈັກກີບ ພີ່ນ້ອງເອີຍ. ແມ່ນ. ມີແບ້ໂຕໜຶ່ງກໍສາມາດເອົາໄດ້ແລ້ວ ຫຼືວ່າງົວ ຖ້າບໍ່ມີງົວກໍເອົາແບ້ ເພິ່ນວ່າ ຖືວ່າ ໂອ້ ຄັກໆ ພີ່ນ້ອງເອີຍ. ຄືແບບວຽກງານຂອງແຕ່ລະມື້ຂອງຊຸມນ້ອງນີ້ເຮັດຫຍັງສ່ວນຫຼາຍ? ຕຳເຂົ້ານະ ຕັກນ້ຳ. ຕຳເຂົ້າ. ຕຳເຂົ້າ ຕັກນ້ຳ. ເຮັດຢູ່ເຮັດກິນ ໃຜເຮັດ? ບໍ່ໄດ້ເຮັດກິນ ພໍ່ແມ່. ພໍ່ແມ່ວ່າແຕ່ງຢູ່ຄົວກິນນະ. ບາງມື້ກໍຊຸມນ້ອງເຮັດຢູ່ບໍ່? ເຮັດເອງຢູ່. ຊຸມນ້ອງເຮັດບໍ່ກິນ ເຮັດກິນບໍ່ເປັນບໍ່ ຫຼືວ່າເປັນຄືກັນ? ເປັນຢູ່. ແຕ່ວ່າບາງມື້ເຮັດປ່ຽນກັນ. ສ່ວນຫຼາຍແມ່ນພໍ່ກັບແມ່ເນາະເຮັດເນາະ. ນ້ອງອາບາບກໍເປັນຢູ່ຕິ ເຮັດກິນ? ເປັນແຕ່ບໍ່ແຊບເນາະ. ຊອຍຈຸ. ແຕ່ວ່າເພິ່ນວ່າຢ້ານແຕ່ບໍ່ແຊບ ເພິ່ນວ່າເຮັດເປັນຢູ່. ສ່ວນຫຼາຍຄືແບບນ້ອງໆເປັນຜູ້ສາວ ສ່ວນຫຼາຍນີ້ບໍ່ໄດ້ສູ້ເຮັດກິນເນາະ ສ່ວນຫຼາຍມີແຕ່ເຮັດວຽກພວກຕຳເຂົ້າບໍ່ ຕັກນ້ຳຕັກໃນ ໜຶ້ງເຂົ້າໜຶ້ງນ້ຳໃນ. ບັດວຽກນອກຈາກນັ້ນແມ່ນວຽກເສີມ ແບບຊຸມນ້ອງເຮັດຢູ່ໃນເຮືອນນີ້ ເຮັດຫຍັງ? ເຮັດທາງ ເຮັດໄຮ່ເຮັດສວນບໍ່ນ້ອງ? ສວນມັນ. ເຮັດສວນມັນເນາະ ມີແຕ່ເຮັດສວນມັນ. ຂາຍແຕ່ລະປີນີ້ພໍ່ແມ່ໃຫ້ຢູ່ບໍ່ ປັນກັນບໍ່? ຊຸມນ້ອງກໍໄດ້ບໍ່? ຊື້ເຂົ້າເບິດ. ພໍ່ແມ່ເອົາເບິດ ແລ້ວຊື້ເຂົ້າເບິດ. ອໍ ຊຸມນ້ອງຊິໄດ້ເງິນໃນໃສຊັ້ນ ມາຊື້ພວກສະຕິກ ຊື້ເສື້ອຊື້ຜ້ານີ້? ຮັບຈ້າງ. ຮັບຈ້າງເອົາ. ໄປຮັບຈ້າງເອົາຕ່າງຫາກ. ໂອ້ ສະແດງວ່າເຂົາຈະບໍ່ເອົາໄດ້ເງິນໂຕນີ້ແມ່ນບໍ່? ສະແດງວ່າເຮັດ ໂອ້ ສະແດງວ່າເຮັດຟຣີ ເຮັດຟຣີຊ່ວຍພໍ່ແມ່ ແລ້ວກໍໄປຊື້ເຂົ້າ ແລ້ວກໍມາກິນນຳກັນ. ແຕ່ວ່າສ່ວນເງິນໃຊ້ນີ້ໄປຫາຮັບຈ້າງຕ່າງຫາກອີກ. ແມ່ນ. ໂອ້ ພີ່ນ້ອງເອີຍ. ຄືຊຸມນ້ອງເຮັດເຂົ້າ ເຮັດແຕ່ນາເນາະ ກຸ້ມກິນຢູ່ບໍ່ແຕ່ລະປີເນາະ? ກຸ້ມກິນຢູ່ບໍ່? ບໍ່ກຸ້ມ. ໄດ້ຊື້ເຂົ້າກິນບໍ່? ກົ້ນມັນນີ້ກໍຊື້ເຂົ້າແລ້ວ. ອໍ ເຂົ້າກະສອບນັ້ນເນາະ. ແມ່ນ. ສະແດງວ່າເຂົ້ານ້ຳຊຳປາບໍ່ກຸ້ມກິນເນາະ. ສອບໜຶ່ງນີ້ກໍແພງນະ ຖ້າ 7-8 ແສນລະສອບໜຶ່ງ. ແມ່ນໆໆ. ໂອ້ ຊື້ບໍ່ໄປດອຍກີ້ ບໍ່ແມ່ນ. ປີໜຶ່ງຊື້ເບິດຫຼາຍປານໃດນ້ອງເມີ ຄອບຄົວເຈົ້າ? ປະມານຈັກສອບ? ຊື້ປະມານຮອດບໍ່ ຫ້າຫົກສອບ? ກວ່າເລີຍເນາະ. ອັນນັ້ນເຂົ້າອັນນີ້ໜັກແລ້ວດອຍ. ເຂົ້າຫຍັງ? ເຂົ້າເຈົ້າ. ນີ້ ດອຍນາງທຽງ. ເຂົ້າຫຍັງນ້ອງຊາຍ? ເຂົ້າຫຍັງ? ນີ້ ເຂົ້າ ກິນ ເຂົ້າຫຍັງ? ເຂົ້າຫຍັງ? ເຂົ້າອາຫານທ່ຽງ ເຂົ້າຫຍັງ? ເຂົ້າແບບຂ້ອຍຕາກນັ້ນ ຊື້ ບໍ່ແມ່ນເຂົ້າຢູ່. ເອີ ຊື້ເຂົ້າເປືອກ. ຊື້ເຂົ້າເປືອກ. ພາສາຊຸມນ້ອງເພິ່ນເອີ້ນເຂົ້າຫຍັງ? ທຣໍ. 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 ຊຸມນ້ອງຊື້ແຕ່ເຂົ້າເປືອກມາຕຳເອງ. ແມ່ນ. ສະແດງວ່າ ປະມານ ມັນຊິຖືກກວ່າເນາະ ແມ່ນບໍ່? ປະມານຈັກສອບຊຸມນ້ອງຊື້ນະ ປີໜຶ່ງ ຈັກສອບເຂົ້າເປືອກນະ? ປີນີ້ 8 ລ້ານ ຊື້ຈັກສອບບໍ່ຮູ້. ໂອ້ ຊື້ 8 ລ້ານບາດດຽວເລີຍ. ເຮືອນຫຼັງນີ້ 10 ລ້ານ ເຂົາຊື້. ໂອ້ ບໍ່ກຸ້ມກິນເດ້. ຫາເງິນມາຊື້ເຂົ້າ ເງິນຂາຍມັນ ແລ້ວ. ເອີ ເຮັດມັນມາຊື້ເຂົ້າ ບັດນີ້ ໂອ້ ບໍ່ໄຫວ ບໍ່ລອດ. ມັນບໍ່ໄດ້ອີ່ສັງໃດບໍ່ ສະແດງວ່າຢູ່ໄປວັນໆ ໄປວັນແບບສູ້ໄປແຕ່ລະວັນເນາະ. ມັນບໍ່ມີແບບ ຄັນມີເຂົ້າແລ້ວ ມີເງິນຂາຍມັນມາກໍຍັງມັນເຫຼືອເຮັດຊື້ນັ້ນຊື້ນີ້ໄດ້. ແມ່ນ ອັນນີ້ເຮັດວຽກມາແມ່ນກໍຊື້ເຂົ້າ ກໍວຽນໄປວຽນມາຄືເກົ່າເນາະ. ໂອ້ ແມ່ນໆໆ ໂອ້ ບາດຄອບຄົວນ້ອງບາດເດ້ຊັ້ນ ໄດ້ຊື້ເຂົ້າຄືກັນບໍ່ນ້ອງ? ຊື້ເຂົ້າເປືອກຄືກັນບໍ່? ແມ່ນ. ຈັກລ້ານ? ຊື້ຮອດບໍ່ 8 ລ້ານ 9 ລ້ານຄືກັນບໍ່? ບໍ່ຮອດ 3 ລ້ານ. ນ້ອງຊື້ 10 ເປົາ. 3 ລ້ານ 3 ລ້ານ 10 ເປົາ. ສະແດງວ່ານ້ອງນີ້ຫຼາຍເດ້ 8 ລ້ານ ສະແດງວ່າໄດ້ຫຼາຍເຕີບເນາະ. ເອີ ເຮັດມັນຫຼາຍກະ ຂາຍມັນໄດ້ຫຼາຍກະຊື້ຫຼາຍສົງໄສເນາະ. ນີ້ເຮືອນຫຼັງນີ້ຮອດ 10 ຂ້ອຍຊື້. ເອີ ຮອດ 10 ລ້ານ ແຮງຫຼາຍແລ້ວເນາະ. ຫຼາຍຄົນເດ້. ເຮືອນຫຼັງນີ້ ຂາຍມັນມາ ຊື້ ສ່ວນມັນກະຫຼາຍ. ໂອ້ ອັນນ່າ ຊຸນ້ອງ ສົມມຸດວ່າມີ FC ເພິ່ນ ຫຼືວ່າຜູ້ໃຫຍ່ເພິ່ນຢາກຊ່ວຍເນາະ ຢູ່ໃນຄອບຄົວນ້ອງນີ້ ແບບວ່າໂຕມັນຈຳເປັນອີ່ຫຼີຢູ່ໃນເຮືອນຊານຂອງຊຸນ້ອງນີ້ ຊຸນ້ອງຢາກໄດ້ຫຍັງເນາະ? ເອົານ້ອງ ອັນ ເຂົ້າກິນນີ້ແຫຼະ. ເອົານ້ອງເມີກ່ອນເນາະ ນ້ອງເມີກ່ອນ. ຢາກໄດ້ເຂົ້າກິນ. ຢາກໄດ້ເຂົ້າກິນ. ຢາກໄດ້ເຂົ້າກິນ ສອບໜຶ່ງນີ້ໄດ້ບໍ່ເດືອນໜຶ່ງນ້ອງເມີ? ຄອບຄົວນ້ອງນີ້ ສອບເຂົ້າສານ ສອບເຂົ້າສານນີ້ ບໍ່ຮອດເດືອນຊ້ຳ. ບໍ່ຮອດເດືອນ ປະມານ 20 ມື້ເນາະ. ໂອ້ ພີ່ນ້ອງເອີຍ 2-3 ອາທິດ ຖືວ່າເຂົ້າສານເນາະ ນ້ອງເມີຢາກໄດ້ເນາະ ສອບໜຶ່ງກໍຜ່ອນຜັນໄປຫຼາຍເຕີບເດ້ພີ່ນ້ອງເອີຍ. ແລ້ວນ້ອງສາວອາບາບນີ້ຊະ ນ້ອງຢາກໄດ້ຫຍັງ ຢູ່ໃນຄອບຄົວແບບນ້ອງໂຕມັນຈຳເປັນນັ້ນ? ໂດຍ ຢາກໄດ້ຫຍັງ ເຂົ້າບໍ່ ຫຼືວ່າຢາກໄດ້ອີ່ຫຍັງ? ຢາກໄດ້ຜົວບໍ່? ຢາກໄດ້ຜົວ ຢາກໄດ້ຜູ້ບ່າວບໍ່? ຢາກໄດ້ເຂົ້າຄືກັນບໍ່ນ້ອງ ຫຼືວ່າຢາກໄດ້ຫຍັງ? ອາຍຸ ຢາກໄດ້ຜົວ. ຢາກໄດ້ຜົວ. ໂອ້ ພີ່ນ້ອງເອີຍ ຢາກໄດ້ຜົວ. ແມ່ນ. ສະແດງເຂົ້າໂຕຢູ່ເຮືອນຫັ້ນອົດກ່ອນ. ອົດກ່ອນ. ໂອ້ ເອົາຜົວກ່ອນ. ເພິ່ນຢາກໄດ້ຜົວກ່ອນພຸ້ນນະ ນ້ອງສາວອາບາບເພິ່ນ ພີ່ນ້ອງເອີຍ. ສະແດງວ່າເຂົ້ານີ້ບໍ່ເອົາເພິ່ນນະ ຢາກໄດ້ຜົວກ່ອນເພິ່ນນະ. ເຂົາສາມາດອົດໄດ້ ແຕ່ວ່າຜົວນີ້ອົດບໍ່ໄດ້ເນາະ. ເພາະວ່າຊ່ວງນີ້ອາກາດໜາວເນາະນ້ອງເນາະ ອາກາດໜາວ ຫາຄູ່ກອດເດີພີ່ນ້ອງເອີຍ. ພີ່ນ້ອງ ນ້ອງເວົ້າດີບໍ່ ຫຼືເວົ້າຫຼິ້ນ? ເວົ້າອີ່ຫຼີ. ເວົ້າອີ່ຫຼີ ເວົ້າອີ່ຫຼີ ເວົ້າຈາກໃຈເນາະນ້ອງເນາະ ກໍຄືຢາກໄດ້ຜົວ. ໂຕ ພີ່ນ້ອງ ພີ່ນ້ອງເອີຍ ຍາມໜາວພີ່ນ້ອງເອີຍ. ກະປະກາດຢູ່ໃນຄລິບນີ້ເລີຍ. ແມ່ນ. ກໍຄືປະກາດຫາຄູ່ເລີຍພີ່ນ້ອງເອີຍ ເພາະວ່ານ້ອງສາວບາບເພິ່ນວ່າປະກາດຫາຄູ່. ຄ່າດອງເທົ່າໃດກໍ 15 ລ້ານ. 15 ລ້ານພີ່ນ້ອງ. ແຕ່ງເມືອເຮືອນຜົວ ຖ້າວ່າແຕ່ງຢູ່ຊູນີ້ ແບ້ໂຕໜຶ່ງກໍເອົາ. ຄ່າດອງ 15 ລ້ານ ຢາກໄດ້ຜົວພີ່ນ້ອງເອີຍ ຫາຄູ່ກອດຍາມໜາວພີ່ນ້ອງ ເພາະວ່າຊ່ວງນີ້ອາກາດໜາວແຮງ. ບັດນ້ອງສາວເມີນີ້ບໍ່ຢາກໄດ້ບໍ່ຜົວນະ? ຢາກໄດ້ບໍ່? ໄດ້ຄືກັນ ແຕ່ບໍ່ມີ. ຢາກໄດ້ ແຕ່ວ່າບໍ່ມີ. ຍັງບໍ່ມີຄົນມັກ. ເອົາ ນ້ອງກໍປະກາດຢູ່ໃນຄລິບນີ້ໃຫ້ FC ເພິ່ນໄດ້ເບິ່ງເນາະ ກໍວ່າຢາກໄດ້ແທ້ ຄືນ້ອງ ຢາກໄດ້ແຕ່ບໍ່ມີເນາະ. ເອີ ຢາກໄດ້ແຕ່ວ່າບໍ່ມີ. ບໍ່ແມ່ນຊຸມນ້ອງເລືອກບໍ່? ບໍ່ໄດ້ເລືອກ. ບໍ່ໄດ້ເລືອກ ອາຍຸນ້ອຍອາຍຸຫຼາຍໄດ້ເບິດບໍ່? ໄດ້ເບິດ. ໄດ້ເບິດ. 50 60 ໄດ້ເບິດ. ຢ່າ ມັກລຸ້ນແກ່ໆເນາະ. ລຸ້ນແກ່ໆ ລຸ້ນໃຫຍ່ໆໜ້ອຍໜຶ່ງພີ່ນ້ອງເອີຍ. ລຸ້ນມັນໆເດ້ ຫ້າວໆ. ນ້ອງເຄີຍເຫັນບໍ່ ໝາກພ້າວຫ້າວ ແຮ່ງຍິ່ງແກ່ຍິ່ງມັນພຸ້ນນະ. ແບບນັ້ນແລ້ວ. ພີ່ນ້ອງເອີຍເນາະ. ໄດ້ມັກຮັກນ້ອງໆ ຫຼືວ່າເຂົ້າຕາ ສອງເຂົ້າຕາກະ ທັກຫາ ທັກຫາ ແຊັດຫາ. ແມ່ນໆໆ. ມີເຟສຢູ່ຫຼືບໍ່ ກໍຕິດຕໍ່ຫາທາງທີມງານເຮົາ. ແມ່ນໆໆ. ພີ່ນ້ອງເອີຍ ກະຄລິບນີ້ກະຖາມນ້ອງມາຫຼາຍແລ້ວເນາະພີ່ນ້ອງເນາະ ກະຄື FC ໄດ້ຟັງໄດ້ຊົມຢູ່ໃນຄລິບນັ້ນລະພີ່ນ້ອງ ກະຊິບໍ່ເວົ້າອີ່ຫຍັງຕື່ມພີ່ນ້ອງເອີຍ ກະມີແຕ່ຄື FC ໄດ້ຟັງນຳກັນຫັ້ນລະເນາະ. ຄລິບນີ້ກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ເຈີກັນໂອກາດໜ້າເດີພໍ່ແມ່ພີ່ນ້ອງເນາະ. ເຮັງໆລວຍໆເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍ ຢູ່ດີມີແຮງພີ່ນ້ອງເອີຍ. ບາຍບາຍເດີນ້ອງ.